ສະບາຍດີທຸກຄົນ ສະບາຍດີ FC ເໝິດທຸກຄົນເດີ. ຕອນນີ້ບ່າວເຜີຍຢູ່ທີ່ບ້ານນາແຮກເນາະ ບ້ານນາແຮກ ນະຄອນປາກເຊ ແຂວງຈຳປາສັກ. ກຳລັງຊິເຂົ້າໄປບ່ອນເພິ່ນລ້ຽງປູຕານະທຸກຄົນເນາະ ລ້ຽງບ້ານເນາະ. ລົດເຕັມຢູ່ໃນພຸ້ນ. ບ່າວເຜີຍມາຮອດທາງເຂົ້າແລ້ວ ກຳລັງຊິເຂົ້າໄປໃນເນາະ ໄປເບິ່ງໄປຊົມນຳກັນເດີທຸກຄົນເດີ. ທຸກຄົນ ວິວຕີນພູປະຈຽງທຸກຄົນ ງາມເລີຍ. ວິວຕີນພູປະຈຽງ ເບື້ອງທົ່ງນາຂອງບ້ານນາແຮກ ນະຄອນປາກເຊນີ້ ຖືວ່າປະຊາຊົນກໍອອກມາຢູ່ເບື້ອງນອກພີ້ຫຼາຍເດ້ທຸກຄົນເນາະ ມາເຮັດໄຮ່ເຮັດນາຢູ່ພີ້ແຫຼະ. ນີ້ພູປະຈຽງ ໃບໄມ້ກຳລັງປົ່ງຂຽວເບິດ. ໂອ້ຍ ວິວງາມຫຼາຍທຸກຄົນ. ນີ້ ດ້ານໃນນີ້ແມ່ນເພິ່ນລ້ຽງຫໍລ້ຽງບ້ານເດີ. ຊິເຂົ້າໄປເບິ່ງນຳກັນເລີຍເນາະ ໄປຫຼາຍເນາະ. ໂຕນີ້ເອົາອອກເປັນລວມບໍ່ນີ້? ຄົນຫຼາຍເປັນຫຼາຍເລີຍ. ນີ້ຄືຫໍເຈົ້າປູ່ເດີນີ້ ຂຶ້ນໄປແລ້ວ. ເຂົາຍໍໄປແລ້ວເນາະ. ໂອ້ ນີ້ຍາຍ ເອົາແຕ່ໄກ່ແນວດຽວບໍ່? ເອົາແຕ່ໄກ່ແນວດຽວ. ໄກ່ເຮືອນລະໂຕ ໄກ່ກັບເຫຼົ້າ ເຮືອນລະໂຕເນາະ ໄກ່ເຮືອນລະໂຕ ໄກ່ເຮືອນລະໂຕກັບເຫຼົ້າແດ່. ເຫຼົ້າໄມ້ໄກ່ໂຕ. ເຈົ້າຈັກໂຕນີ້? ເຈົ້າຫຼາຍໂຕຕິ ສອງໂຕ? ສາມ ສາມໂຕ. ໂອ້ ເອົາແຕ່ຫົວບໍ່ໄປໃຫ້ເພິ່ນ? ແມ່ນ ເບິ່ງຫົວຂ້າງ. ບາດນີ້ໄປແດ່ເດີ ບາດນີ້ເດີ ແລ້ວແລ້ວ. ນີ້ຖືວ່າຫຼາຍ ຫຼາຍເລີຍທຸກຄົນ. ໂອ້ ປະເພດກ້ອງ ປະເພດອັນນີ້ ປານີ້ເລີຍບໍ່ນີ້? ແມ່ນ ປານີ້ເລີຍ. ບໍ່ເສຍເນາະ? ບໍ່ເສຍ. ໂອ້ຍ ບໍ່ມີໃຜກ້າເອົາໄຫຼ ບໍ່ມີໃຜກ້າຈັບກ້າໄປເນາະ. ບໍ່ກ້າໄຫຼ. ຢ່າແຕະ ຢ່າແຕະ ດຽວຢ່າຊິຄິດ. ແຕະຕ້ອງບໍ່ໄດ້ເດັດຂາດເລີຍ. ຄິດເບິ່ງໂລດແຫຼະເນາະ. ໂອ້ ຄົນຫຼາຍເປັນຫຼາຍເລີຍ. ນີ້ຄືງານໄຫວ້ເຈົ້າປູ່ເນາະ ລ້ຽງບ້ານເນາະ. ລ້ຽງບ້ານ ຖືວ່າປີໜຶ່ງມີສອງເທື່ອ. ປີໜຶ່ງມີສອງເທື່ອ. ເພັງອອກໃໝ່ 3 ຄ່ຳເດືອນ 3 ກັບອອກໃໝ່ 3 ຄ່ຳເດືອນ 6. ບໍ່ໄດ້ຍິນເລີຍທຸກຄົນເລີຍ. ດັງແຮງຫຼາຍເນາະ ຄົນຫຼາຍເລີຍ ເຫັນຫົວກັນ. ຄົນຫຼາຍອີ່ຫຼີ ເຕັມເລີຍ ເຕັມເລີຍ. ເຮັດຫຍັງ ຄູໃຊ້ໃບງາມບໍ່? ເຮົາຊິໄປ ຄົນງາມນີ້ ຄົນງາມ ແຕ່ກ່ອນບ້ານຍັງເຫັນງາມແລ້ວ. ໄປ ໂອ້ຍ ເຂົ້າແສງນັ້ນນະ ບໍ່ໄດ້ຂໍເຂົ້າແສງ. ໂອ້ຍ ງາມບໍ່ດູ ຕົວນີ້ມັນເຫັນເຂົ້າແສງ ໂອ້ຍ ເຫັນບໍ່ ໂອ້ຍ ເຫັນ ເຂົ້າແສງ ຜູ້ໃຫ້ຜູ້ສາວ ຜູ້ກ່ອນເພື່ອນຜູ້ສາວ. ໄລ່ເຈົ້າເມຍຜູ້ໄດ້ຍິນ. ໂອ້ຍ ເບິ່ງໃຫ້ແດ່ຂອງຜູ້ແສງ ຜູ້ແສງ ບໍ່ສູ ເອົາຫົວໄກ່ຂ້ອຍແດ່ຢູ່ໃນເຂງຫັ້ນ ຂ້ອຍລືມ ເອົາແລ້ວ ຊິມາເບິ່ງເອົາ ມັນຊິໄປ ຫາເງິນບໍ່ໄດ້ ມັນມີສອງຫົວດອກຢູ່ໃນເຂງຕົວນັ້ນຫັ້ນ. ໄປໃນບ້ານນີ້ ຈະແມ່ນງາມ ງາມເບິດນະປູເນາະ ປູ ປູ ງາມເບິດເນາະ. ໂອ້ ເປັນແນວໃດຈັ່ງວ່າງາມ? ມັນ ນີ້ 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 ງາມເນາະນີ້ເນາະ. ງາມ ງາມ ເພາະວ່າມັນບໍ່ງໍບໍ່ແງນເດ້ ມັນບໍ່ແງນບໍ່ເງີ ມັນບໍ່ແງນ. ຄັນມັນບໍ່ງາມ ມັນກໍແງນ ຫຼືວ່າມັນພັນໄປ ພັນແບບສາກຫັ້ນແຫຼະ. ຖືວ່າບໍ່ງາມເນາະ ຖືວ່າຂ້າງບໍ່ງາມ. ຄວາມໝາຍວ່າຖ້າມັນງາມແນວນີ້ ມັນຊິເປັນແນວໃດ? ຢູ່ດີມີແຮງຫຍັງບໍ່? ຢູ່ດີມີແຮງເດີ. ອໍ ຢູ່ດີມີແຮງບໍ່? ບໍ່ແມ່ນ ບໍ່ແມ່ນນີ້ໄດເດີ ພີ້ໄດ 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 ໂຕນີ້ໄດເດີ. ໂຕລຸ່ມນີ້ເນາະ. ໂຕລຸ່ມພີ້ໄດ ໂຕນີ້ບໍ່ແມ່ນໄດ. ອໍ ໂດຍ ໂຕນີ້ ໂຕນີ້ ໂດຍ ໂຕນີ້ ໂຕນີ້ຂ້າງ. ອໍ ຂ້າງບໍ່ທັນຫຍຳມາຫຍັງນີ້ເດ້. ໂດຍ ໂດຍ ໂຕນີ້ບໍ່ແມ່ນໄດ. ໂດຍ ນີ້ ໂຕນີ້ງາມ ໂຕທາງກາງນີ້ເນາະ. ທາງກາງ ທາງກາງ ທາງກາງ. ອໍ ທາງກາງນີ້ງາມ. ໂດຍ ໂດຍ ຄັນບໍ່ງາມມັນກໍຄືວ່າມັນແງນກັບຫຼັງກໍມີ ໂຕນີ້ ໂຕທາງກາງມັນແງນ. ພໍ່ໄດ້ຈັກໂຕມາມື້ນີ້? ໂຕນີ້ຂອງພໍ່ນີ້. ອໍ ໂຕນີ້ຂອງພໍ່. ງາມ ໂຕນີ້ຂອງເພິ່ນຝາກມາ. ອໍ ມີຄອບຄົວເພິ່ນຝາກມາອີກເນາະ. ເພິ່ນຝາກມາ ເພິ່ນວ່າບໍ່ໄດ້ມາ ເພິ່ນກໍຝາກມາ. ຝາກມາ ເຮົາກໍເຮັດເອົາໃຫ້ເພິ່ນ. ໂຕນີ້ບໍ່ຫຼາຍປານໃດເນາະ ໂຕນີ້ເນາະ. ບໍ່ ມີແຕ່ງາມເບິດ. ອໍ ໂດຍ ໂດຍ ໂດຍ. ງາມເບິດ ງາມເບິດ. ຄັກເນາະ. ນີ້ ຂອງເຈົ້າບໍ່ນີ້ແມ່? ຂອງເຈົ້າບໍ່ນີ້? ນີ້ໄກ່ຂະໝອກເຂົາ. ອໍ ແມ່ແລ້ວລະບໍ່? ເອົາໃຫ້ເພິ່ນເບິ່ງລະບໍ່? ງາມຢູ່ບໍ່ແຫຼະ ກ້າງໄກ່? ບໍ່ທັນໄດ້ເບິ່ງຊ້ຳ. ຍັງບໍ່ທັນໄດ້ເບິ່ງໄດ້ເຫັນເນາະ.